ມື້ນີ້ກະເຮົາມາຢູ່ໃນເຮືອນໃນຊານຂອງນ້ອງລິນດາ ກັນຍາ ພີ່ນ້ອງເອີຍ. ເພິ່ນກະຖົມເນາະ ຖົມທີ່ຖ້າທາງບ່າວພອນເພິ່ນຊິມາດຳເນີນການອີກຈັກສອງສາມມື້ພີ່ນ້ອງເອີຍ. ນີ້ຖົມທີ່ຖ້າເພິ່ນ ເພິ່ນຊິເກາະມານີ້ເຮັດເປັນຄົວຂອງນ້ອງລິນດາ ກັນຍາ ເພິ່ນກໍເລີຍຖົມຝັ່ງນີ້ເນາະພີ່ນ້ອງເອີຍ ຖົມທີ່ໄວ້. ເພິ່ນກໍໜ້າຈະເກາະມາສອງເສົານີ້ແຫຼະພີ່ນ້ອງເອີຍ. ທາງບ່າວພອນເພິ່ນກໍມີງົບປະມານແລ້ວເນາະ ເພິ່ນຊິມາດຳເນີນການຈັກສອງສາມມື້ນີ້ເນາະພີ່ນ້ອງເອີຍເນາະ. ນີ້ແຫຼະ ທາງວາລະກໍມາຕິດຕາມເບິ່ງນ້ອງໆເພິ່ນມື້ນີ້ ພີ່ນ້ອງເອີຍ. ເອົາໄມ້ອອກ ໄມ້ກວາດອອກເດີ. ມັນກໍຊິເປັນລະດູໃບໄມ້ລ່ວງ ແລ້ວກໍອີກຈັກທິດສອງທິດຂ້າງໜ້າ ໃບໄມ້ກໍຊິປົ່ງຂຽວງາມໄປເບິດເລີຍພີ່ນ້ອງເອີຍ ແຖວນີ້ເນາະ. ໃບໄມ້ກະນີ້ລ່ວງໂລຍລົງມາຕາມນີ້ພີ່ນ້ອງ ເພິ່ນກໍຕາມຈູດເນາະນີ້ ຄືເຮົາເຫັນນີ້ແຫຼະພີ່ນ້ອງ ໃບໄມ້ແຫ້ງ. ນີ້ທາງນ້ອງເພິ່ນມາແຕ່ໂຮງຮຽນ ເພິ່ນກໍຊັກໄວ້ເດ້ພີ່ນ້ອງ ເສື້ອຜ້າເນາະ. ກໍໄຄແດ່ ແຕ່ວ່າເພິ່ນມີນ້ຳ ມີໄດ ມີຫ້ອງນ້ຳເນາະ. ຊິຕົ້ມໝີ່ບໍ່? ຕົ້ມໝີ່ຫຼືຕົ້ມໄຂ່? ຕົ້ມໄຂ່ ຕົ້ມໄຂ່ພີ່ນ້ອງເອີຍ. ດັງແລ້ວ ລຸກແລ້ວພຸ້ນນະ. ໃສເດີ ໃສ ເອົານ້ຳມາ ມາຄ້າງເພິ່ນວ່າ. ເອົາໃສ່ໄດ້ໄໝຫາ? ເອົາມາອີກ ມັນບໍ່ໄດ້ລຸກໄດ໋ ໄປເອົາມາອີກ ໂພດໄມ້ຫາ. ໂທ້ ພີ່ນ້ອງເອີຍ ນີ້ ລຸກຢູ່ວຶນໆຢູ່ພີ່ນ້ອງ. ອ້າວ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າເນາະພີ່ນ້ອງ. ມື້ນີ້ກະເຮົາມາຢູ່ໃນເຮືອນໃນຊານຂອງນ້ອງລິນດາ ກັນຍາ ພີ່ນ້ອງເອີຍ. ເພິ່ນກະຖົມເນາະ ຖົມທີ່ຖ້າທາງບ່າວພອນເພິ່ນຊິມາດຳເນີນການອີກຈັກສອງສາມມື້ພີ່ນ້ອງເອີຍ. ນີ້ຖົມທີ່ຖ້າເພິ່ນ ເພິ່ນຊິເກາະມານີ້ເຮັດເປັນຄົວຂອງນ້ອງລິນດາ ກັນຍາ ເພິ່ນກໍເລີຍຖົມຝັ່ງນີ້ເນາະພີ່ນ້ອງເອີຍ ຖົມທີ່ໄວ້. ເພິ່ນກໍໜ້າຈະເກາະມາສອງເສົານີ້ແຫຼະພີ່ນ້ອງເອີຍ. ທາງບ່າວພອນເພິ່ນກໍມີງົບປະມານແລ້ວເນາະ ເພິ່ນຊິມາດຳເນີນການຈັກສອງສາມມື້ນີ້ເນາະພີ່ນ້ອງເອີຍເນາະ. ນີ້ແຫຼະ ທາງວາລະກໍມາຕິດຕາມເບິ່ງນ້ອງໆເພິ່ນມື້ນີ້. ນີ້ ເພິ່ນໄປເອົາດິນຢູ່ພຸ້ນ ດຽວຊິໄປຖ່າຍບ່ອນເພິ່ນເອົາດິນພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ເພິ່ນກໍຫາມມາແຕ່ພຸ້ນເນາະ ຫາມບ່ອນດິນທີ່ເຂົາຂຸດມາ ຂຸດຫ້ອງວິດພີ່ນ້ອງເອີຍ ຫຼືວ່າຂຸດຫ້ອງນ້ຳ ດິນທີ່ມັນສວດອອກມານີ້ພີ່ນ້ອງເອີຍ ເພິ່ນກໍມາຖົມນີ້ເນາະ. ໂອ້ ນີ້ຖົມໄວ້ຊິບໍ່? ໂອ້ ໃສ່ຖົງຢາງກໍມີອີກບາດນີ້ເນາະ ຄືດຸແທ້. ສະບາຍດີ ລິນດາ. ສະບາຍດີ ກັນຍາ. ນີ້ພີ່ນ້ອງເອີຍ ມື້ນີ້ວັນເສົາພີ່ນ້ອງນະ ເສົາອາທິດ ເພິ່ນກໍຢຸດ ແລ້ວກະເພິ່ນກໍຊິຂົນກັບນ້ອງເພິ່ນເນາະ ນ້ອງລິນດາ ຂະຫຍັນແຮງອີ່ຫຼີພີ່ນ້ອງເອີຍ ກັບກັນຍາພີ່ນ້ອງເອີຍເນາະ. ນີ້ເພິ່ນຈະໄປເອົາດິນຂ້າງຫ້ອງນ້ຳຫັ້ນແຫຼະພີ່ນ້ອງ. ນີ້ນະ ເຮົາຈະໄປຕິດຕາມເບິ່ງກ່ອນ. ພີ່ນ້ອງ ບ່ອນເພິ່ນເອົາເນາະ. ພີ່ນ້ອງເອີຍ ເອົາໄມ້ອອກ ໄມ້ກວາດອອກເດີ. ສ່ວນລະດູນີ້ພີ່ນ້ອງເນາະ ໃບໄມ້ມັນກໍຊິຫຼາຍເນາະ ມັນລ່ວງຫຼົ່ນມາຈາກຕົ້ນນັ້ນເນາະພີ່ນ້ອງ ແລ້ວກໍຕົ້ນນີ້ນຳແດ່ ມັນກໍຈະປິວເຂົ້າມານີ້ເນາະ ໃບໄມ້ ລະດູໃບໄມ້ຫຼົ່ນພີ່ນ້ອງເອີຍ ເຂົ້າສູ່ລະດູຮ້ອນພີ່ນ້ອງເນາະ ມັນຂ້າມເນາະ ຂ້າມລະດູພີ່ນ້ອງ ລະດູໜາວກະຊີວິດຜ່ານພົ້ນໄປແລ້ວເນາະ ອາກາດຮ້ອນເຂົ້າມາແລ້ວພີ່ນ້ອງເອີຍ ມັນກະຊິເປັນລະດູໃບໄມ້ລ່ວງ ແລ້ວກະອີກຈັກທິດສອງທິດຂ້າງໜ້າ ໃບໄມ້ກໍຈະປົ່ງຂຽວງາມໄປເບິດເລີຍພີ່ນ້ອງເອີຍ ແຖວນີ້ເນາະ ໃບໄມ້ກະນີ້ລ່ວງໂລຍລົງມາຕາມນີ້ພີ່ນ້ອງ ເພິ່ນກໍຕາມຈູດເນາະນີ້ ຄືເຮົາເຫັນນີ້ແຫຼະພີ່ນ້ອງ ໃບໄມ້ແຫ້ງ. ນີ້ທາງນ້ອງເພິ່ນມາແຕ່ໂຮງຮຽນ ເພິ່ນກໍຊັກໄວ້ເດ້ພີ່ນ້ອງ ເສື້ອຜ້າເນາະ ກໍໄຄແດ່ ແຕ່ວ່າເພິ່ນມີນ້ຳ ມີໄດ ມີຫ້ອງນອນຫ້ອງນ້ຳເນາະ ສະດວກສະບາຍຂຶ້ນເນາະ ທາງອັນນ້ອງລິນດາ ກັນຍາ ພີ່ນ້ອງເອີຍເນາະ ລູກກຳພ້າ ກໍໜ້າສົງສານການເປັນຢູ່ນີ້ແຫຼະພີ່ນ້ອງເອີຍເນາະ ສອງຄົນເນາະ ເອົາຊີວິດລອດແບບກິນຢູ່ກັນແບບສອງເອື້ອຍນ້ອງພີ່ນ້ອງເອີຍເນາະ ກໍຍັງໄຄແດ່ພີ່ນ້ອງເອີຍ ຜູ້ໃຫຍ່ທາງບ່າວນ້ອຍ ບ່າວພອນ ເພິ່ນກໍຄອຍຊ່ວຍເຫຼືອມາເລື້ອຍໆ ທາງບ່າວຫຼ້າກໍຄືທາງເອື້ອຍຈັນຈາກຮົງກົງ ເພິ່ນກໍມີເງິນໄວ້ສົມທົບພີ່ນ້ອງເອີຍ ໃຫ້ນ້ອງໆໄປໂຮງຮຽນເນາະ ກະບາງເທື່ອບ່າວຫຼ້າກໍຊິເອົາເງິນໄວ້ເນາະ ໃຫ້ນ້ອງໆເພິ່ນໄປໂຮງຮຽນເນາະ ແລ້ວກໍວ່າສ່ວນໜຶ່ງກໍຜູ້ໃຫຍ່ເພິ່ນກໍບອກວ່າໃຫ້ພາໄປຊື້ເສື້ອຜ້າເນາະ ນີ້ ໂອ້ ພີ່ນ້ອງເອີຍ ສອງຄົນເພິ່ນ ພີ່ນ້ອງເອີຍ ຂະຫຍັນຂະໜາດເນາະ ນີ້ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ໂອ້ ໃສ່ຖົງຢາງອີກເນາະ ທາງອັນເດັກນ້ອຍທີ່ມາຊ່ອຍເຊເວິນກະ ເນາະ ເລື່ອຍເລີຍບໍ່ຫະ ເລື່ອຍຂາດເລີຍບໍ່ ລະວັງຖາງຕາກັນເດີ. ຢ່າ ເທ ເກັບໃສ່ຖົງຢາງກໍມີອີກພີ່ນ້ອງ ບາດນີ້ ເທຢູ່ນີ້. ໃສ່ກະສອບຫາມເອົາພີ່ນ້ອງເອີຍ ນີ້ ຖືວ່າຂະຫຍັນໄດ໋ພີ່ນ້ອງເອີຍ ນີ້. ພຸ້ນພີ່ນ້ອງ ບ່ອນເພິ່ນເອົາກະເນາະ. ຂະຫຍັນຂະໜາດພີ່ນ້ອງເອີຍ. ນ້ອງນ້ອຍນີ້ກໍຫິ້ວໃສ່ຖົງມາພີ່ນ້ອງ. ນີ້ ມື້ນີ້ພາກັນເຮັດຫຍັງກິນມື້ນີ້ ລິນດາ? ບໍ່ໄດ້ເຮັດຫຍັງ ບໍ່ໄດ້ເຮັດກິນ. ເຮັດວຽກກ່ອນຈັ່ງຊິກິນເຂົ້າບໍ່? ເຮັດແຕ່ເວັນພຸ້ນເນາະ ເຮັດຕັ້ງແຕ່ຕອນທ່ຽງພຸ້ນນີ້. ກິນນ້ຳໄຟ. ເຮັດແຕ່ເຊົ້າພຸ້ນເນາະນີ້ ເຮັດວຽກນີ້. ວ່າ ເຮັດແຕ່ເຊົ້ານີ້. ແລ້ວກໍຢຸດຕອນທ່ຽງເນາະ ແລ້ວຈະມາເຮັດຕອນແລງໃໝ່ເນາະ ອາກາດມັນເຢັນເນາະ. ເອົາມາວ່າ ອັນນັ້ນ ມັນແດດ. ກໍເລີຍຢຸດກ່ອນເນາະ ມາເຮັດຕອນແລງເອົາເນາະ. ສູ້ໆເດີ. ໂດຍ. ພີ່ນ້ອງເອີຍ ຈັກໜ້ອຍເພິ່ນກໍຊິຢຸດ ມັນຄ່ຳແລ້ວພີ່ນ້ອງເອີຍ. ຊິເຮັດຫຍັງກິນແດ່ບາດນີ້ເຈົ້າ? ຮະ? ຂວດຖິ້ມ ຂວດຖິ້ມເນາະ. ດຽວຈັ່ງ ມື້ນີ້ທາງວາລາກະຊິໄດ້ມາມອບເງິນຄ່າໄປໂຮງຮຽນໃຫ້ເພິ່ນ ພີ່ນ້ອງເອີຍ. ເພາະວ່າງົບວາລາເອົາໄວ້ໃຊ້ກັບນ້ອງໆເນາະ ທັງງົບປະມານຂອງທາງເອື້ອຍຈັນ ພີ່ນ້ອງເອີຍເນາະ ຊິໃຫ້ເພິ່ນແບ່ງກັນເນາະ ໄປໂຮງຮຽນອາທິດລະ 50 ພີ່ນ້ອງເອີຍ. ນີ້ ຮັບບໍ່ໄດ້. ຊິດັງໄຟອີກບໍ່? ດັງເອົາໄວ້. ໂອ້ ດັງເອົາໄວ້ ເພິ່ນຊິດັງເອົາໄວ້ ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ ອັນນີ້ກະຫຼິ້ນຕາມພາສາເດັກນ້ອຍ ພີ່ນ້ອງ. ກະມີດິນໄດ້ລາກມາອີກ ພີ່ນ້ອງເອີຍ. ເທເລີຍບາດນີ້ ຮອດແລ້ວ ເປີດ ໂອ້ ເຕັມເລີຍ ພີ່ນ້ອງ. ເພິ່ນຊິເທໄດ້ບາດນີ້ ເດັກນ້ອຍເພິ່ນກໍມ່ວນແບບນີ້ແຫຼະ ພີ່ນ້ອງເອີຍ ເພິ່ນກໍຫຼິ້ນຕາມພາສາເດັກໆເນາະ. ນີ້ພີ່ນ້ອງເອີຍ ກໍຊິແລ້ວແລ້ວລະ ເທມານີ້ ຕໍ່ມາຫັ້ນກໍໄດ້. ໂອ້ ພີ່ນ້ອງເອີຍ ສົມກັບເພິ່ນຢາກໄດ້ຢູ່ເດ້ ສອງຄົນເພິ່ນນີ້ ພີ່ນ້ອງເອີຍ. ວາລາກໍຊິໄດ້ມອບເງິນທາງເອື້ອຍຈັນ ພີ່ນ້ອງເອີຍ ອັນນ່າ ໃຫ້ນ້ອງໆເພິ່ນໄປໃຊ້ຈ່າຍໃນໂຮງຮຽນ ພີ່ນ້ອງເອີຍ ໄປກິນເຂົ້າຕົ້ມຂະໜົມເລັກໆນ້ອຍໆເນາະ. ຊິໃຫ້ອາທິດລະ 50 ເຕາະເນາະ ພີ່ນ້ອງ ອາທິດໜຶ່ງ 50 ພັນ. ນີ້ ມາແລ້ວພຸ້ນ ພີ່ນ້ອງເອີຍ. ແລ້ວ ແລ້ວບາດນີ້ ຢຸດແລ້ວ ພັກຜ່ອນ ພັກຜ່ອນ ດັງໄຟອີກ. ຊິດັງໄຟບາດນີ້. ມື້ອື່ນຈັ່ງເຮັດໃໝ່ ມັນຄ່ຳແລ້ວ. ເບິ່ງເພິ່ນດັງໄຟອີກ ພີ່ນ້ອງເອີຍ. ພຸ້ນ ເດັກນ້ອຍກໍຫຼິ້ນຄືເກົ່າ. ນີ້ ໂອ້ ເສື້ອຂາວເພິ່ນກໍຊັກ ຕຽມຕົວໄປໂຮງຮຽນມື້ອື່ນມື້ຮືເນາະ. ມື້ນີ້ວັນເສົາ ພີ່ນ້ອງເອີຍ. ເຮັດວຽກແລ້ວ ນ້ອງກໍມາເກັບເສື້ອຜ້າ ຊັກໄວ້. ນີ້ແຫຼະພີ່ນ້ອງເອີຍ ທາງວາລາກະດີໃຈທີ່ນ້ອງເພິ່ນສາມາດຮຽນຮູ້ດ້ວຍຕົວເອງ ຢາກໃຫ້ເພິ່ນຮຽນຮູ້ດ້ວຍຕົວເອງເນາະ ຊັກເສື້ອຜ້າ ແລ້ວກະ ນີ້ແຫຼະພີ່ນ້ອງ ຊັກເສື້ອຜ້າ ແລ້ວກະເຮັດອາຫານ ເຮັດຢູ່ເຮັດກິນ ກິນເອງ ຕໍ່ໄປຈະໄດ້ອັນ ເອົາຕົວລອດໄດ້ພີ່ນ້ອງເອີຍເນາະ. ຖືວ່າຊັກພວກເສື້ອຜ້ານີ້ໃນເລື່ອງລະເຮັດຢູ່ເຮັດກິນພີ່ນ້ອງເອີຍເນາະ. ແຕ່ວ່າຫຼັງຈາກທາງບ່າວຫຼ້າ ແລ້ວກະທີມງານ ຖ້າອອກໄປນີ້ບໍ່ຮູ້ອະນາຄົດພີ່ນ້ອງເອີຍ ຊິເພິ່ນຈະເປັນຈັ່ງໃດຕໍ່ ກໍຊິຄອຍມາຖ່າຍເບິ່ງເລື້ອຍໆນີ້ແຫຼະພີ່ນ້ອງເອີຍ. ສ່ວນນ້ອງກັນຍາພີ່ນ້ອງເອີຍ ດັງໄຟລຸກຄວັນລຸກກຸ້ມຢູ່ພີ່ນ້ອງ. ໂທ້ ຊິເຮັດຫຍັງກິນລະບັດນີ້ແມ່ຄົວນ້ອຍ? ຊິຕົ້ມໄຂ່. ໂອ້ ຍັງມີໄຂ່ເຫຼືອຢູ່ພີ່ນ້ອງເອີຍ. ເພິ່ນຊິເຮັດຕົ້ມໄຂ່ ກໍຍັງດີຢູ່ ມີເມນູໄຂ່ເນາະ ມີເມນູໄຂ່ກິນມິດດີຢູ່ເນາະ. ແຕ່ວ່າພີ່ນ້ອງ ຖ້ານ້ອງໆເພິ່ນໄປເຂົ້າໂຮງຮຽນຢູ່ແບບຊີ້ກະບໍ່ມີເວລາໄປຫາຢູ່ຫາກິນໄດ໋ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ເພາະວ່າຕື່ນເຊົ້າມາກໍຕ້ອງໄປໂຮງຮຽນເນາະ ພຸ້ນ 5 ໂມງແລງພຸ້ນ ເຖິງຈະໄດ້ກັບມາ 4 ໂມງ 5 ໂມງ ກັບມາມັນກໍຄ່ຳແລ້ວ. ແຕ່ທາງນີ້ຖ້າເກີດວ່າບໍ່ມີພໍ່ບໍ່ມີແມ່ແບບຊີ້ ມັນກໍລຳບາກນະພີ່ນ້ອງ ການຮ່ຳການຮຽນກໍໄດ້ ບໍ່ຮູ້ວ່າຊິໄປຮອດຈຸດໃດເນາະ ລຳບາກ ເພາະວ່າມອງບໍ່ເຫັນອະນາຄົດສູ່ເພິ່ນເລີຍ. ແຕ່ວ່າກໍຍັງດີ ແຕ່ວ່າຜູ້ໃຫຍ່ໃຈດີຫຼາຍໆທ່ານທີ່ຊ່ວຍບັນເທົາທຸກເບື້ອງຕົ້ນເນາະ ບໍ່ວ່າຈະເປັນເຮືອນຊານທີ່ໝັ້ນຄົງເນາະ ຫຼົບແດດຫຼົບຝົນໄດ້ 100% ເລີຍພີ່ນ້ອງເອີຍ. ເລື່ອງຂອງທີ່ດິນ ເລື່ອງຂອງນ້ຳບາດົງບາດານພີ່ນ້ອງເອີຍເນາະ ແລ້ວກະຫ້ອງນອກຫ້ອງນ້ຳ ກະເສັດສິ້ນເປັນທີ່ຮຽບຮ້ອຍເນາະ. ກະເຫຼືອຂັ້ນຕອນດຽວແຫຼະພີ່ນ້ອງເອີຍ ຂັ້ນຕອນຂອງບ່າວພອນຫັ້ນແຫຼະ. ເອົາໃສ່ ມັນຊິດັບແຫຼະໄຟ. ຊິຕົ້ມໝີ່ບໍ່? ຕົ້ມໝີ່ຫຼືຕົ້ມໄຂ່? ຕົ້ມໄຂ່. ຕົ້ມໄຂ່ພີ່ນ້ອງເອີຍ. ນີ້ ໄອອີກພີ່ນ້ອງເອີຍ. ທາງວາລາກໍຊິສົມທົບເງິນ ຄືວາລາເວົ້າໄວ້ຫັ້ນແຫຼະເນາະພີ່ນ້ອງເອີຍ ເພາະວ່າມັນເປັນເງິນຂອງທາງເອື້ອຍຈັນເພິ່ນເນາະ. ເພິ່ນກໍວ່າເອົາໄວ້ໃຫ້ນ້ອງໆໄປໂຮງຮຽນນຳແດ່ເດີ ເພິ່ນວ່າ ກໍຄອຍໃຫ້ອາທິດລະ 50 ພັນ ເພິ່ນວ່າເນາະ. ແຕ່ວ່າບໍ່ພໍຈັ່ງໃດເພິ່ນກະໃຫ້ບອກເພິ່ນເນາະ ວ່າຊິເຮັດຈັ່ງໃດພີ່ນ້ອງ. ຈຸດຫຼັກໆກໍເພິ່ນໃຫ້ໄປຊື້ ຂໍອະນຸຍາດນຳເນາະພີ່ນ້ອງ ເພິ່ນວ່າຊື້ ສົ້ງເສື້ອກາງເກງໃນຫຍັງແຫຼະ ເສື້ອຊັ້ນໃນໃຫ້ນ້ອງໆເພິ່ນພີ່ນ້ອງເອີຍ. ແຕ່ກໍຈະໃຫ້ເພິ່ນເລືອກເອົາເອງ ແຕ່ຊິພາໄປຢູ່ມື້ໜ້າພີ່ນ້ອງເອີຍເນາະ. ອັນນີ້ເປັນຈຸດປະສົງຂອງທາງເອື້ອຍຈັນຈາກທາງຮົງກົງພີ່ນ້ອງເອີຍ ເພິ່ນກໍຊ່ວຍເຫຼືອ ຄອຍຊ່ວຍມາເລື້ອຍໆພີ່ນ້ອງເອີຍ. ທາງນ້ອງໆສອງຄົນນີ້ແຫຼະ ທາງ FC ຫຼາຍໆທ່ານເພິ່ນກໍແນະນຳມາວ່າ ໃຫ້ມາຕິດຕາມນ້ອງລິນດາ ກັນຍາ ທາງນ້ອງຕຸ້ຍອີກແດ່ພີ່ນ້ອງເອີຍ ນ້ອງຕຸ້ຍ ນ້ອງມຸ້ຍ ນ້ອງຫວ່ອງ ນ້ອງແຫວ່ງເນາະ ຢູ່ທາງພຸ້ນພີ່ນ້ອງເອີຍ. ຕົ້ມໄດ້ໜຶ່ງບໍ່? ຊິຕົ້ມເອົາບໍ່ບັດນີ້? ມື້ວານນີ້ທອດ ມື້ນີ້ຕົ້ມເອົາເນາະ ກິນຄົນລະໜ່ວຍ. ກໍຍັງຫຼາຍຢູ່ບໍ່? ຍັງອີກ. ມັນບໍ່ລຸກ. ເອີ ເຮັດໃຫ້ມັນລຸກ. ຊິຕົ້ມໄຂ່ກິນໄດ້ບັດນີ້ພີ່ນ້ອງເອີຍ. ຕົ້ມແລ້ວກໍປົ່ນກິນກໍໄດ້ເດີ ປົ່ນໃສ່ນ້ຳພີ່ນ້ອງເອີຍ. ໄປຊີ້ແຫຼະພີ່ນ້ອງເອີຍ ກໍລຳບາກແດ່ແຫຼະ ຈັກຊິເຮັດຈັ່ງໃດເນາະ. ໂອ້ຍ ບໍ່ໄດ້ ຍັງບໍ່ຕິດອີກ ດັງຍາກຢູ່ໄດ໋ນີ້ເນາະ. ບັດນີ້ທາງບໍ່ຫຼ້າຊິໄດ້ມອບເງິນໃຫ້ຊຸມເຈົ້າເດີ ເອົາໄປໃຊ້ຈ່າຍໂຮງຮຽນເດີ ຄົນລະ 25 ພັນເດີ. ພີ່ນ້ອງເອີຍ ມື້ລະ 5,000 ກີບ ພໍໄດ້ກິນຂະແຫຼມເນາະ. ໂດຍ. ດີໃຈຢູ່ບໍ່? ດີໃຈຫຼາຍ. ເອົາດັງໃຫ້ມັນຕິດໄວ້ ພີ່ນ້ອງເອີຍ. ກໍເປັນເງິນຂອງທາງອັນເອື້ອຍຈັນເພິ່ນຝາກໄວ້. ເອົາໃຫ້ມັນຕິດເດີ ເອີ ໃຫ້ມັນຕິດເດີ. ແຕ່ລະມື້ໃຜດັງນີ້? ເອີ ລິນດາເນາະ. ນອນລວກມືເດີ. ເອີ ໃສ່ ຫາຫຼົວມາໃສ່ຄືມື້ວານຫັ້ນເດ້. ນີ້ເອົາຫຸບຫຼົວມາໃສ່ຫາ ໄມ້ອ້ອຍໄຟຫັ້ນນ້ອຍໆ. ສະຫຼາໃນປັດ ເອີ ຈູດໃສ່ ຈູດໃສ່. ເອີ ເອົາຫຼົວມາໃສ່. ເອີ ດັງແລ້ວ ລຸກແລ້ວພຸ້ນນະ. ໃສ່ເດີ ໃສ່. ເອີ ເອົານ້ຳມາ ມາຄ້າງເພິ່ນວ່າ. ເອົາໃສ່ໄດ້ໄໝຫາ? ເອົາມາອີກ ມັນບໍ່ໄດ້ລຸກໄດ໋ ໄປເອົາມາອີກ ໂຫດໄມ້ຫາ. ອາໂທ້ ພີ່ນ້ອງເອີຍ ນີ້ ລຸກຢູ່ວຶ່ນໆຢູ່ພີ່ນ້ອງ. ວິທີທີ່ເພິ່ນເຮັດຢູ່ເຮັດກິນ. ເອົາໄວ້ ເອີ ເອີ ໄວໆ ໄວໆ ອັນຕາລຸກອັນນັ້ນ. ຮະ ລອງໄໝ້ຜົມເດີ. ແມ່ໃສ່ນ້ຳມັນແລ້ວກໍໄໝ້ຜົມໃຫ້. ໂອ້ ແລ້ວກໍແມ່ຂ້ອຍຜົມຍາວໆ. ແມ່ຂ້ອຍ ແມ່ຜົມເຈົ້າ ບໍ່ຍອມນະ ບໍ່ຍອມ ແຕ່ມັນ ແມ່ຜົມເຈົ້າ ພໍ່ແມ່ພີ່ນ້ອງ. ເພິ່ນວ່າໄຟໄໝ້ຜົມເພິ່ນແຕ່ກີ້ ຕອນແມ່ເພິ່ນຢູ່ ເພິ່ນວ່າ. ກະເຕົາເລີຍ. ໜຶ້ງໄດ້ເລີຍອັນນີ້. ຄືລະເຢັນ. ຕົ້ມ ເປົ່າຂຶ້ນໃຫ້ໄດ້ຕິດແລ້ວບັດນີ້. ແລ້ວເຈີໄດ້. ພີ່ນ້ອງເອີຍ. ຕິດແລ້ວ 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 ຄ້າງຂຶ້ນເລີຍອັນນີ້ ຄ້າງຂຶ້ນ ຄ້າງຂຶ້ນ ຕິດແລ້ວ ຕິດແລ້ວ ຄ້າງຂຶ້ນໂລດ. ເອົາໃບຕອກ ໃບໄມ້ຈັກໜ້ອຍກະແບບນີ້ຄືເກົ່າ. ມັນຕິດແລ້ວຫາ ເປົ່າ ເປົ່າ. ລຳບາກໃນການເປົ່າໄຟອີກແລ້ວພີ່ນ້ອງເອີຍ ມື້ວານນີ້ກະເທື່ອໜຶ່ງ. ນີ້ ໄດ້ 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 ເອົາຄ້າງຂຶ້ນເລີຍ ຄ້າງຂຶ້ນເລີຍບັດນີ້. ຄ້າງຂຶ້ນເລີຍ. ເອົ້າ ບັດນີ້ ອັນນ່າ ຕິດແລ້ວກະຄ້າງຂຶ້ນ ທຳມະດາຊິໄດ້ມອບເງິນໃຫ້ຊຸມເຈົ້າເດີ. ເອົ້າ ຄ້າງຂຶ້ນບັດນີ້. ຄ້າງ ຄ້າງ. ເປົ່າ ເປົ່າຊະ. ແນວໃດອີກລະບາດນີ້ພີ່ນ້ອງເອີຍ ຊິໄດ້ກິນຢູ່ບໍ່ນໍ? ເອົາຄ້າງຂຶ້ນ ຄ້າງຂຶ້ນບັດນີ້. ໄດ້ກິນລະບາດນີ້ ແນ່ນອນເລີຍ. ເອົາມາພີ້ ລິນດາ ກັນຍາ ມາພີ້ໄວ. ຄືເຮົາສັນຍາກັນໄວ້ເນາະ ວ່າຊິໃຫ້ເງິນໄປໂຮງຮຽນ ວ່າຫັ້ນກໍໃຫ້ໄປ 50 ເນາະ ອາທິດນະ. ໂດຍ ອາທິດນີ້ກໍຊິໃຫ້ 50 ເດີ. ໂດຍ. ເງິນຂອງເອື້ອຍຈັນເດີ. ໂດຍ. ບໍ່ໄດ້ຈັ່ງຊິເພີ່ມຂຶ້ນ ຖ້າວ່າຮຽນເກັ່ງ ຖ້າຮຽນບໍ່ເກັ່ງ ບໍ່ເພີ່ມໃດ໋. ຖ້າຮຽນເກັ່ງຊິເພີ່ມໃຫ້ອາທິດລະແສນເນາະ. ໂດຍ. ເອົາ ອັນນີ້ກະຊິມອບເລີຍເດີ 50 ເດີ. ເອົາ ຂອບໃຈຫຼາຍ ໆ. ໂດຍ ໂດຍ ເອົາ ອັນນ່າ ເອື້ອຍຈັນເດີ. ໂດຍ. ແມ່ຈັນ ແມ່ຈັນ ຈາກຮົງກົງ. ອາຍຸໝັ້ນຂວັນຍືນ ຢູ່ຮົງກົງ. ໂດຍ. ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ຫາເງິນຫາຄຳກໍຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ໂດຍ. ໃຫ້ເພິ່ນແຂງແຮງ. ສາທຸ ສາທຸ ໃຫ້ຖືກເລກຫົກໂຕເດີ. ສາທຸເນາະ. ໂດຍ. ຊ່ວຍລູກກຳພ້າເນາະ. ໂດຍ. ບໍ່ມີພໍ່ມີແມ່ ພີ່ນ້ອງເນາະ. ດີໃຈສຸດໆເລີຍຕິ? ໂດຍ ດີໃຈສຸດໆເລີຍ. ເອົາ ສູ້ໆຕໍ່ໄປເດີ. ໂດຍ. ທາງວາລະກະນີ້ແຫຼະ ອັນຜູ້ໃຫຍ່ກໍເພິ່ນກໍ FC ເພິ່ນກໍຮຽກຮ້ອງໃຫ້ມາເບິ່ງຊຸມເຈົ້າ. ກໍຊິຄອຍມາເບິ່ງເລື້ອຍໆຢູ່ດອກເນາະ. ໂດຍ. ເອົາ ສູ້ຕໍ່ໄປ. ໂດຍ. ເປັນກຳລັງໃຈໃຫ້ເດີ. ໂດຍ ຂອບໃຈ. ໂອເຄ ໂອເຄ. ເອົາ ພີ່ນ້ອງເອີຍເນາະ ທາງວາລະກະຊິໄດ້ຂໍຕົວລ່ຳລາໄປກ່ອນ ຄລິບນີ້ກໍໄດ້ພີ່ນ້ອງ. ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.